ນ້ອງລາວຖ່າຍຄລິບຢູ່ນີ້. ສະບາຍດີເດີ. ສະບາຍດີ. ຈັ່ງໃດ ຄືຍິນຂ່າວວ່າມາບໍ່ໄດ້ນີ້? ໄປບໍ່ໄດ້ ມັນເຂົ້າທາງເບິດແລ້ວ. ໂດຍ ກັບຄືນບໍ່ນີ້? ໄດ້ບາດນີ້ ກັບຄືນແລ້ວ ເຂົາ ແບບວ່າເຂົາ ມັນລົດເຂົາເຮັດທາງແລ້ວເຈາະ ເຈາະເຂົາເລີຍນະ ທັບມາເລີຍ ທັບ. ມາຮອດໃສແຫຼະ? ບ່າວຕຽງມາຮອດໃສແຫຼະ? ເຂົ້າສາລະວັນແລ້ວ. ໂອ້ ຄືແນວນັ້ນ. ເຂົາຕັນ ເຂົາເຈາະ ເຂົາເຈາະພູເຂົາເລີຍ. ໂອ້ ເມື່ອຍເລີຍບາດນີ້. ໂອ້ຍ ຄິດວ່າຊິໂຄ້ງເມືອຄືນນີ້ແຫຼະເນາະ. ເຄິ່ງທາງບໍ່ແຫ້ງ. ຈະໄດ້ຊິກັບຄືນບໍ່ ຫຼືວ່າຊິມາຕໍ່? ມາບໍ່ໄດ້ດອກເນາະ. ກັບ ໄປອຽວໄປທາງກັບປະສິດ ໄປບໍ່ໄດ້ ແຕ່ກັບຄືນໄປໂພນກ່ອນແລ້ວ ຟັງເບິ່ງ ຖ້າມັນໄດ້ບ້ານກ່ອນແລ້ວ ຊິຂອງໃໝ່ແທ້. ໄລ່ໄປແລ້ວ ມັນ ໂອ້ ນັ້ນແຫຼະ ມັນໄປບໍ່ໄດ້ເດ້ຊັ້ນນະ. ຄັນມາບໍ່ໄດ້ກໍບໍ່ໄດ້ກໍພໍໄດ້ ເມືອພຸ້ນກໍ ສັນຍານມັນ ສັນຍານເຊື່ອມຕົວນີ້. ໄປຊິໂນກໍຕ້ອງໄປພຸ້ນກໍໄດ້. ມີແຕ່ວ່າເດືອນ 3 ກໍໄດ້ເນາະ. ເດືອນ 3 ແຕ່ວ່າວັນທີ 5 ນີ້ບຸນບ້ານກະດອນເດ້. ຊິຮອດພຸ້ນ ວັນທີ 5 ເດືອນ 3 ນີ້ແຫຼະ ບຸນບ້ານກະດອນ. ພໍດີຊັ້ນນະ ຊິລົງກວ່າ. ດຽວໂທໃສ່ໜ່ວຍນີ້ບໍ່? ເອົາ ໄດ້ແລ້ວ. ວ່າອັນນີ້ ວ່າຊິລົງໄປ ໂອ້ຍ ກໍຍັງເນາະ. ທາງນີ້ກໍນັ່ງເບິ່ງຢູ່ ນັ່ງເບິ່ງຄລິບຢູ່ເນາະ. ຕາຍແລ້ວ ພີ່ນ້ອງເອີຍ ມາໄດ້ເຄິ່ງທາງແລ້ວ. ໂອ້ຍ ເມື່ອຍເດ້ວ່າ ວ່າຊິເອົາລົງນັ້ນເດ້ ວ່າລອດທ່ານີ້ວ່າ ຊິເອົາເພງນ້ອງອຳພອນລົງໃນຊ່ອງເຈົ້າແລ້ວ. ເອີຍ ມາແລ້ວ ລົງຄລິບ. ຖ້າເອົາເພງລົງ ຄັນບໍ່ສົ່ງໄປໄດ້ບໍ່? ໄດ້ ຊິເປັນຫຍັງ? ໂອເຄ ຊິສົ່ງໄປແລ້ວກະ ເພງຫຍັງ? ເພງຫຍັງ? ເພງນ້ອງອຳພອນນັ້ນແຫຼ້ວ ແຕ່ງ ເຮັດ ອັດແລ້ວຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ແຕ່ວ່າ MV ຫັ້ນຕັດໄປເລີຍ ຕົວທີບຕົວແດນຢູ່ MV ຢາກຮູ້ວ່າໃນຄລິບ ຕົວເກົ່າຫັ້ນແຫຼະ ໂຕຂ່າວເວົ້າປະຕູນຕະກີ້ຫັ້ນນະ MV ພະເອກນາງເອກກະ ຈັກມັນເຂົ້າກັບບໍ່ກັບ MV MV ລະຄົນລະແນວ. ນັ້ນແຫຼະ ຕອນແລກຊິສົ່ງໄປໃຫ້ກັນນັ້ນ ຄິດວ່າມາແລ້ວຊິ ໂອ້ຍ ຊິໃຫ້ລົງຄລິບ ລົງແນ່ເລີຍ ພໍດີງາມເດ້ວ່າວັນທີ 14 ຫຍັງຫັ້ນເນາະ. ຍັງວັນທີ 14 ກຸມພາບໍ່ ເຮັດຈັ່ງໃດ? ແຕ່ກະແລ້ວແຕ່ບ່າວຕຽງຊິລົງມື້ໃດກໍໄດ້ ຊິສົ່ງໃຫ້ຕອນແລງນີ້ແຫຼະ. ທັນໄດ້ລົງ ຊິໄດ້ລົງ ບໍ່ລົງແລ້ວ ນີ້ລໍຖ້າເຈົ້າເດ້ ວ່າຊິລົງທັງສອງຄົນເນາະ ລໍຖ້າເຈົ້າຜູ້ດຽວ. ລົງທຶນຫຼາຍບໍ່? ໂອ້ ລົງທຶນກະ 4 ລ້ານ 5 ພຸ້ນເດ້ ລວມກັບອັນນັ້ນເປັນ 5 ລ້ານແລ້ວ ກໍເພິ່ນລ້ຽງຫຍັງ 5 ລ້ານພຸ້ນເດ້ລົງທຶນ ໄດ້ທຶນຄືນ ໂອ້ ຕອນນັ້ນບໍ່ໄດ້ດອກ ຈັກຊິໄດ້ທຶນບໍ່ນາ ໄປສົ່ງເນາະ. ເຮັດໄດ້ ມີແຕ່ແນວໃດດຽວຊິແຈ້ງເພີ່ມຕື່ມ ດຽວຊິຫາວິທີເບິ່ງກ່ອນ ແນວໃດກໍຊິບອກອີກເທື່ອໜຶ່ງເດີ. ໂດຍ ມີແຕ່ຕອນແລງເດີ ຊິສົ່ງໄປໃຫ້. ຊິເປັນແນວໃດກໍດຽວຈຶ່ງວ່າກັນອີກເທື່ອໜຶ່ງ. ໂດຍ ໂດຍ ໄປບໍ່ໄດ້ກໍສົ່ງມາ. ວ້າຍ ກຳລັງຄິດຮອດ ຄືວ່າຊິໄດ້ເຈີກັນ ຕັ້ງຫຼັກໃໝ່. ໂດຍ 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 ຂ້ອຍກໍວ່າຟ້າວຄັກແນ່ວ່າຊິໄປຮອດຕາເວັນໄດ້ມື້ນີ້ນະ ວ່າຊິແບບວ່າ ມາແບບເຊີໄພນັ້ນຊິ ຄືນະ ລາວຊິມາແບບເຊີໄພນະ ເພາະວ່າຊິໄປແບບ ເພາະວ່າມັນເຍອະຮອດສາລະວັນແລ້ວນີ້ນະ. ໂອ້ຍ ເປັນຫຍັງວະ ຊິຮອດສາລະວັນແລ້ວ ຮອດຕີກັບຄືນ ໂອ້ ແຮງໄກເຕີບແລ້ວບັດນີ້. ກະມີແຕ່ເດືອນວັນທີ 5 ພຸ້ນແຫຼະເນາະ ເດືອນ 3 ພໍດີແລ້ວ ເດືອນ 3 ມາພໍດີບຸນບ້ານ ບ້ານກະດອນເລີຍເນາະ ຫຼືວ່າຊິມາ 20 ນີ້ກໍໄດ້ 20 ປາຍນີ້ 20 ກໍຄືເກົ່າ 20 ຈະຊິຢູ່ຈັກມື້ ແນວມັນກໍຊິຮອດອັນນີ້ແຫຼະ ເລາະແຕ່ນັ້ນແຫຼະ ເລາະຖ່າຍຊິເດັດ ມັນມາ 20 ແລ້ວກໍຢູ່ທີໜຶ່ງກໍ 30 ເດືອນ 3 ແຕ່ວັນທີ 5 ແລ້ວ ພໍດີ ວັນທີ 5 ເດືອນ 3 ເດີ ວັນທີ 5 ວັນທີ 5 ເດືອນ 3 ບຸນບ້ານກະດອນ ບ້ານອາຫັງນີ້ຊະ ອາຫັງນີ້ຈັກເດີ ບໍ່ທັນຮູ້ ບໍ່ທັນຮູ້ໂຕນັ້ນ ບໍ່ທັນໄດ້ແນ່ໃຈ ແຕ່ວ່າແນ່ໃຈສຸດໆ ນີ້ແມ່ນຢູ່ບ້ານກະດອນຫັ້ນ ວັນທີ 5 ເດືອນ 3 ເພາະເປັນງານທຸກປີເລີຍ ເບົາໂກມາຊ່ອຍວຽກ ຖ້າແນວໃດກໍດຽວຊິສົ່ງບອກໃນກຸ່ມເດີ ດຽວຊິສົ່ງບອກ ໂດຍ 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 ເດີນທາງປອດໄພ ໂດຍ ເປັນແນວໃດກໍດຽວເບິ່ງອີກເທື່ອ ຕັ້ງຫຼັກ ຕັ້ງອີກກ່ອນ ຂ້າຊິມາຄັກໆ ເຮົາຄິດອັນນັ້ນລະ ພັນຄືນນີ້ເນາະ ພັນຄືນນີ້ຄືເບົາຕຽງມາ ອັນແບບເຊີໄພແລ້ວນີ້ ມາຝັນເຫັນ ຕັ້ງໃຈວ່າຊິໄປຕາເວັນເລີຍນະ ຕື່ນມາແລ້ວບໍ່ໄດ້ໃຫ້ແມ່ຖ່າຍຄລິບໃສ່ເລີຍ ກິນເຂົ້າແລ້ວກໍຢຽບເລີຍນະ ເອົາໄປເອົາມາພໍດີຄານເນາະ ເຂົາເຮັດຍາວເຕີບບໍ່ທາງ ຕັດທາງຍາວເລີຍເນາະ ຈັກແລ້ວເຂົາ ເພາະວ່າເຂົາບໍ່ໃຫ້ໄປ ເຂົາບໍ່ໃຫ້ເຫັນໄດ້ ແລ້ວເຂົາບອກເຈາະພູເຂົາເລີຍ ປາໂຕ ເຈາະພູເຂົາ ນັ້ນແຫຼະ ແບບວ່າມັນເຕີບໜຶ່ງຫັ້ນແຫຼະ ເຈາະພູເຂົານະ ໂດຍ ໂອ້ ເປັນທິດເນາະ ເປັນທິດຈັກແລ້ວຈັກບໍ່ ເປັນເດືອນ ຈັກວ່າ ຈັກຊິແນວໃດ ດຽວເບິ່ງອີກເທື່ອ ໂດຍ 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 ດຽວຊິບອກ ໂດຍ ບາງເທື່ອກໍຊິຫາຕິດປີກບິນເນາະ ບິນໂດນ ຂີ່ໂດນມາເລີຍ ຂີ່ໂດນມາເລີຍ ໂອ້ຍ ໂອເຄ ໂອເຄເດີ ດຽວຈັ່ງໃດຊິບອກອີກເທື່ອໜຶ່ງ ໂດຍ ໂດຍ ເອົາ ເດີນທາງປອດໄພເດີ ໂດຍ ຢູ່ດີມີແຮງ ໂດຍ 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 ເອົາ ຂອບໃຈຫຼາຍ ໂດຍ ໂອ້ ພີ່ນ້ອງເອີຍ ບໍ່ໄດ້ມາ ລາວກໍຄືວ່າຊິເຊີໄພເນາະ ກໍຄິດວ່າລາວມາເຊີໄພບໍ່ຈັກ ມາເວັນໆ ນີ້ ນີ້ ເຮົາກໍບໍ່ຮູ້ຊ້ຳວ່າວັນທີ 13 ເພິ່ນວ່າເນາະ ແຕ່ສຸດທ້າຍລາວຊິມາເຊີໄພ ສຸດທ້າຍມາບໍ່ໄດ້ ພີ່ນ້ອງເອີຍ ບໍ່ ແຕ່ໄດ້ຍິນບໍ່ ເຂົາແຊັດຫາບ່າວເມກມື້ເຊົ້ານີ້ວ່າ ມາ ລົງມາລາວໃຕ້ແລ້ວບໍ່? ລົງແລ້ວລາວວ່າ ລົງແຕ່ມື້ວານນີ້ແຫຼະ ແຕ່ມື້ວານນີ້ແຫຼະລາວລົງມາ ແລ້ວໜ້າຈະນອນຢູ່ເຊໂປນ ມື້ເຊົ້ານີ້ກໍຊິຈວດມານີ້ເລີຍ ແຕ່ເຊໂປນເມືອງນອງໃກ້ໆເນາະ ສັດມາທາງສາລະວັນ ຈວດສາລະວັນນີ້ມາເລີຍ ແຕ່ວ່າຊິເຂົ້າສາລະວັນນະ ໄປຂາຍອີກຊັ້ນ ໄປທາງປາກເຊນີ້ກໍບໍ່ເປັນຫຍັງເນາະ ກໍບໍ່ເປັນຫຍັງ ຮອດແລ້ວປານນີ້ ຮອດແລ້ວປານນີ້ພີ່ນ້ອງເອີຍ ແຕ່ວ່າລາວເຂົ້າໄປຫາເຊໂປນ ໄປແຈກເຄື່ອງແຈກຂອງຢູ່ເຊໂປນ ລາວບໍ່ຢາກເສຍຖ້ຽວເນາະ ມາແຈກທາງນັ້ນແດ່ ເພາະທາງນັ້ນກໍທຸກຄືກັນເດ້ພີ່ນ້ອງເອີຍ ແຖວເຊໂປນແຫຼະ ທຸກແຮງ ໂຄ້ງໄປເດ້ ມັນໂຄ້ງໄປຊິ ກໍເລີຍວ່າຊິມາທາງສາລະວັນນີ້ເລີຍ ອອກມາເຊ ລາວຢູ່ນີ້ ລາວຢູ່ຊື່ກັບເຮົານີ້ແຫຼະ ລາວໄປແຈກຢູ່ເຊໂປນນີ້ເກືອບ ລາວຊິໝູນມາເລີຍມານີ້ ມັນກໍບໍ່ໄກດອກ ແຕ່ເຊໂປນມານີ້ເນາະ 200 ລາວເວົ້ານະ 200 ກິໂລເອງ ໂອ້ ພີ່ນ້ອງເອີຍເນາະ ສະບາຍດີເດີພີ່ນ້ອງເດີ ໂທຫາບ່າວຕຽງເພິ່ນ ເຫັນແຕ່ລະສົ່ງຢູ່ໃນອັນນັ້ນ ເບິ່ງໃນກຸ່ມບາດນີ້ ເພາະວ່າລາວມານີ້ພີ່ນ້ອງເອີຍເນາະ ບ່າວນົງຝັນນີ້ຄືນີ້ ສົງໄສແບບມາແບບເຊີໄພນະ ຄືໃນໃຈ ບັດສຸດທ້າຍນີ້ເລີຍກາຍເຊີໄພຊ້ຳບັດນີ້ເນາະ ມາບໍ່ໄດ້ ລາວກໍຕັ້ງໃຈວ່າຊິມາ ອີຫຍັງ ມາເວັນໆແດ່ຫັ້ນແຫຼະ ແບບເຊີໄພນະ ວ່າຊິເປັນຈັ່ງໃດນະເນາະ ແມ່ນ ມາເບິ່ງ ເອົາໄປມາ ວ່າທີມງານຊິຕື່ນແນວໃດເນາະ ແບບມາແບບລອຍມາເລີຍພີ່ນ້ອງເອີຍເນາະ ແຕ່ລາວບໍ່ໄດ້ບອກວ່າຊິມາມື້ໃດ ມີແຕ່ລາວວ່າຊິລົງມາລາວໃຕ້ ແມ່ນ ແຕ່ລາວບໍ່ໄດ້ບອກວ່າຊິມາມື້ໃດ ສຸດທ້າຍສົ່ງມາກຸ່ມ ຂ້ອຍຄິດວ່າພຸ້ນວັນທີ 13 ພຸ້ນລາວມາ ກໍວ່າຢ່າງນັ້ນຢູ່ ຂ້ອຍຍິນ ເຫັນບ່າວເມກເພິ່ນແຊັດວ່າ ມາຖາມເພິ່ນມື້ເຊົ້ານີ້ວ່າລົງມາລາວໃຕ້ແລ້ວບໍ່ ເພິ່ນກໍວ່າລົງແລ້ວແຕ່ມື້ວານນະ ລົງແລ້ວແຕ່ມື້ວານ ກໍເລີຍ ໂອ້ຍ ມື້ວານນະ ວັນທີ 13 ແລ້ວຈັກຮອດ ຢ້ານເພິ່ນໄປແຈກແຖວອັນນັ້ນເດ້ ເຊໂປນ ລົງມາແຕ່ບ້ານແລ້ວກໍແຈກ ເມືອງນອງເນາະ ເມືອງນອງ ແຕ່ ຕ່ບັດນີ້ມາບໍ່ໄດ້ພີ່ນ້ອງເນາະ. ເພາະວ່າເສັ້ນທາງ ແປງເສັ້ນທາງ ເຂົາຕັດແລ້ວ ຕັດເສັ້ນທາງ ເຈາະພູເຂົາ ເລີຍລົງມາບໍ່ໄດ້. ມີແຕ່ລໍເບິ່ງລໍຊົມວ່າບ່າວຕຽງເພິ່ນຊິລົງມາໄດ້ຫຼືບໍ່. ຟັງ ຟັງເບິ່ງ. ກໍ່ສ້າງ ກໍ່ສ້າງ ກໍ່ສ້າງເຮັດຫຍັງ? ອໍ ເຊົ້ານີ້ກໍລົດ ຄືນນີ້ອຸບັດຕິເຫດ ບໍ່ ລົດວີນ ກໍເລີຍປິດທາງເລີຍບັດນີ້. ລົດຫຍັງກໍໄປບໍ່ໄດ້ ລົດຈັກກໍໄປບໍ່ໄດ້ບໍ່? ອໍ ຕອນນີ້ລົດຈັກລົດຫຍັງກໍໄປບໍ່ໄດ້. ບໍ່ຮອດໂມງ ບໍ່ຮອດໂມງ ບໍ່ ລະເບີດຫີນອັນຕະລາຍເນາະ. ຫຼືມັນເປັນໂມງບໍ່? ຕາຍແລ້ວ ຫຼືວ່າມັນຊິມີໂມງທີ່ເທື່ອລະວະ ບໍ່ທັນຮອດໂມງ. ຄືເກົ່າ ກໍເບິ່ງກ່ອນລາວວ່າ ບາງທີລາວມາເຊີໄພກໍມີ. ແມ່ນເດ້ ເນາະ. ລາວເວົ້າວ່າ ມາບໍ່ໄດ້ ນີ້ລາວວ່າ ລະເບີດຫີນອັນຕະລາຍເນາະ ບໍ່ທັນຮອດໂມງວ່າ. ຕາຍແລ້ວພີ່ນ້ອງເອີຍ ໄປ ໄປບໍ່ໄດ້ ສັນຍານ. ໄດ້ເຄິ່ງທາງ ເຄິ່ງທາງແລ້ວມາຮອດ ເພາະວ່າງານງວດນີ້ພີ່ນ້ອງເນາະ ມັນກະຊິມີຂ່າວດີນຳແດ່ຫັ້ນແຫຼະ. ທາງບ່າວຕຽງລົງມາພີ່ນ້ອງເນາະ ມີຂ່າວດີ ຈັກຂ່າວຫຍັງຍັງບໍ່ຮູ້ນີ້ເນາະ. ເພາະວ່າໃຫ້ບ່າວຕຽງເພິ່ນລົງມາ ແຕ່ເພິ່ນລົງມາບໍ່ໄດ້ພີ່ນ້ອງເນາະ ລົງມາບໍ່ໄດ້ ກະລໍເບິ່ງກ່ອນວ່າມື້ໃດ ບາງທີລາວກໍມາກໍໄດ້ ມັນເປັນໂມງເນາະ. ແມ່ນ ຫຼືວ່າແນວນັ້ນ ເພາະວ່າໄດ້ຍິນ ເຂົາລະເບີດເດ້ ເບີດຫີນ ໄດ້ຍິນເພິ່ນວ່າບໍ່ທັນຮອດໂມງຫັ້ນນະ ໄປບໍ່ໄດ້. ບາງທີລາວກໍມາບໍ່ໄດ້ ບາງທີໄດ້ເນາະ. ແມ່ນ ບາງທີໄດ້ ບາງທີກໍບໍ່ໄດ້. ຖ້າເບິ່ງຖ້າລຸ້ນນຳກັນຫັ້ນແຫຼະ. ບາງທີບ່າວຕຽງມາ ພໍລໍເຊີໄພມາ ກໍມີໄປໜ້ອຍເນາະ. ແຕ່ວ່າໃນຕອນນີ້ນີ້ບ່າວຕຽງມາບໍ່ໄດ້ແລ້ວ ເພິ່ນວ່າຊິຍ້ອນກັບຄືນເນາະ. ກໍ່ສ້າງເຮັດຫຍັງ? ຍ້ອນກັບຄືນເພິ່ນວ່າ. ສັນຍານ ເສັ້ນທາງ ສັນຍານບໍ່? ບໍ່ວ່າສັນຍານຄືກະ ເປັນອຸບັດຕິເຫດ. ບໍ່ ລົດວີນ ກໍເລີຍປິດ ມາບໍ່ໄດ້ ທາງເລີຍບັດນີ້ ລົດຫຍັງກໍໄປບໍ່ໄດ້ ໄປບໍ່ໄດ້. ແຕ່ວ່າວັນທີ 5 ເດືອນ 3 ເປັນບຸນບ້ານພີ່ນ້ອງເນາະ ບ້ານກັນດອນ ທີ່ບ່າວນົງເຄີຍຖ່າຍແຫຼະໃຫ້ບ່າວຕຽງ. ແຕ່ວ່າປີນີ້ທາງບ່າວຕຽງວ່າຊິມາເອງພີ່ນ້ອງເນາະ ມາເບິ່ງເອງ ເພິ່ນກໍບໍ່ເຄີຍເຫັນຫັ້ນນະ ແມ່ນບໍ່? ແມ່ນ ເຫັນແຕ່ໃນຄລິບບ່າວນົງພີ່ນ້ອງເນາະ. ປີນີ້ເຈີຂອງແທ້ແລ້ວ. ບັດປີນີ້ເພິ່ນຢາກມາເບິ່ງເອງດ້ວຍຕົນເອງຫັ້ນນະພີ່ນ້ອງເນາະ ໃຫ້ເພິ່ນຖ່າຍ ເພາະໃນຄລິບບ່າວນົງສົ່ງໄປໃຫ້ເພິ່ນມັນບໍ່ງາມ ພາບບໍ່ຊັດ ມັນຕິດໆຂັດໆພີ່ນ້ອງເນາະ. ເລີຍວ່າລາວຊິລົງມາເອງ ລາວມາຖ່າຍວິຖີ ເອີ້ນວ່າແບບຂອງຊົນເຜົ່າເພິ່ນເນາະ ລະອຽດເລີຍ. ມາບໍ່ໄດ້ ຖ້າເບິ່ງ ລົດວີນ ລົດປີນ ກໍເລີຍປິດທາງເລີຍບັດນີ້. ລົດຫຍັງກໍໄປບໍ່ໄດ້ ໄປບໍ່ໄດ້ ລົດຈັກກໍໄປບໍ່ໄດ້ບໍ່? ລົດຈັກມັນໄປບໍ່ໄດ້ ລົດຈັກນີ້ຊິໄດ້ຢູ່ເນາະ ເປັນໂມງແມ່ນບໍ່? ແມ່ນ ແຕ່ລົດໃຫຍ່ຍັງບໍ່ໄດ້ ເພາະວ່າຄືນນີ້ເກີດອຸບັດຕິເຫດເຂົາເນາະ ເຂົາໄປແມ່ນບໍ່? ລົດຈັກລົດຫຍັງ ຫຍັງວະ ສັນຍານ ສັນຍານແຫຼະ. ພີ່ນ້ອງເນາະ ບ່າວນົງກໍມາຢູ່ ຍັງຢູ່ເຮືອນຄືເກົ່າພີ່ເນາະ. ບ່າວໂກເພິ່ນມາຊ່ອຍສອງມື້. ບ່າວໂກມາຊ່ອຍພີ່ເນາະ ຂອບໃຈຫຼາຍເດີ. ຕອນເຮົາລົງບລັອກກໍເພິ່ນມາຊ່ອຍພີ່ເນາະ. ມາກໍ່ນີ້ກໍມາຊ່ອຍອີກພີ່ເນາະ. ຂອບໃຈຫຼາຍນຳເພິ່ນພີ່ເນາະ. ທີ່ບໍ່ຖິ້ມບໍ່ປະບ່າວນົງພີ່ເນາະ. ບໍ່ມີຫຍັງ ໃຫ້ເພິ່ນ ພີ່ນ້ອງເນາະ ຊື້ຢູ່ຊື້ກິນນີ້ແຫຼະ. ກິນນຳກັນ ຊ່ອຍກັນ ກິນຈຸກກິນແຈ່ວ ພີ່ນ້ອງເນາະ ລ້ຽງເພິ່ນ. ກິນແຈ່ວ ກິນແຈ່ວ. ເພາະວ່າເຮົາກໍບໍ່ມີຢູ່ເງິນ ແຕ່ບໍ່ຫຼາຍ ມີສ່ຳຊື້ຈຸຊື້ແຈ່ວເນາະ. ສ່ຳກິນ. ມື້ນີ້ເພິ່ນກໍກັບແລ້ວມື້ນີ້. ກັບແລ້ວມື້ນີ້. ເພາະວ່າຈັ່ງໃດກໍຮອດບຸນບ້ານເດ້ ວັນທີ 13 ເພິ່ນໄປຕຽມງານ ພີ່ນ້ອງເນາະ. ມື້ນີ້ 10 ມື້ນີ້ 10 ເນາະ ມື້ນີ້. ວັນທີ 10 ນີ້ສາມມື້ ບໍ່ຕຽງມາ ຄິດວ່າຊິບໍ່ໄດ້ເຈີ. ມື້ອື່ນ ເບິ່ງ ຖ້າເບິ່ງມື້ອື່ນ ຖ້າໄປກໍຊິແຊັດມາ. ລາວມາງວດນີ້ມີ ເອີ້ນວ່າມີຂ່າວດີ ພີ່ນ້ອງເນາະ ມີແບບ ມີຂ່າວດີໄດ໋ ພີ່ນ້ອງເນາະ ລົງມາບັດນີ້ ແຕ່ວ່າ ແຕ່ວ່າເພິ່ນ ເພິ່ນໃຫຍ່ບໍ່? ໃຫຍ່ແຫຼະ. ໃຫຍ່ເນາະ. ແຕ່ວ່າບັດນີ້ບໍ່ໄດ້ ບັດນີ້ລາວມາບໍ່ໄດ້ ເນາະ. ແຕ່ວ່າມັນຊິເປັນຈັ່ງໃດ ປ່ຽນແຜນບໍ່ ກໍລໍເບິ່ງເນາະ. ຖ້າເຮົາກໍຊິຕັດຂາດວ່າມາບໍ່ໄດ້ກໍ ຍັງບໍ່ທັນຮູ້. ບໍ່ທັນຮູ້. ບາງທີລາວມາຄືນກໍມີ ມື້ອື່ນເຈີກັນກໍມີເດ້ ພີ່ນ້ອງເອີຍເນາະ. ເພາະວ່າເສັ້ນທາງມັນກະ ບາງທີເຂົາປ່ອຍມາເນາະ. ແມ່ນ. ມັນຍາກບ່ອນດຽວ. ຊິຮອດເຮົາແລ້ວ ລາວມານີ້. ເຄິ່ງທາງຫັ້ນເດ້. ຊິຮອດສາລະວັນແຫຼະ. ໃກ້ໆ ຄືຕະກີ້ນີ້ ທີ່ເມືອງນອງ ບໍ່ໃກ້ຕິ ແມ່ນແຕ່ມັນບໍ່? ນີ້ເຮົາຢູ່ນີ້ນີ້. ນີ້ຈຳປາສັກ ນີ້ບ້ານລາວ. ນີ້ເມືອງນອງ ນີ້ສາລະວັນ ລາວມານີ້ແລ້ວ ມາຮອດນີ້ແລ້ວນີ້. ຊິເຂົ້າມາເຮົາລະ ລາວຊິກັບມາຄືນມາທາງນີ້ກໍມັນໄກຢູ່ນີ້. ນີ້ລາວຢູ່ສຸດນີ້ ເມືອງນອງ ສາລະວັນ. ຊິເຂົ້າມານີ້ສາລະວັນເນາະ. ຊິເຂົ້າສາລະວັນມາຫາເຮົາບັດນີ້. ນີ້ເຮົານີ້ ໃກ້ໆນີ້ສາລະວັນ 40 ນີ້. ແລ້ວຈ້ອຍ ເປັນໄງເນາະ ມັນວົນນະ. ຄິດວ່າຊິໄດ້ເຈີກັນດົນໄດ໋ ພີ່ນ້ອງເອີຍ. ບ່າວຕຽງເມືອງວດນີ້ດົນ ດົນຍ້ອນຫຍັງ ພີ່ນ້ອງເນາະ. FC ເພິ່ນກໍຄອມເມັນມາເດ້ ຕອນນັ້ນລາວມາເລື້ອຍໆນະ ເພິ່ນວ່າ ຄືເອົາລົງລາວໃຕ້ດຸແທ້ ເພິ່ນວ່າ. ເອົ້າ ໃຜ? ພໍ່. ພໍ່ໂທບໍ່? ໂທນຳບໍ່ຈັກ ໂທນຳໃຫ້ເມືອບໍ່ຈັກ. ພີ່ນ້ອງເອີຍເນາະ ໂອ້ຍ ແຕ່ວ່າຊິໄດ້ເຫັນໜ້າກັນພີ່ນ້ອງ ກຳລັງວ່າເພິ່ນຊິມາເຊີໄພຣສ໌ນຳແດ່ ພີ່ນ້ອງເອີຍເນາະ. ບ່າວຕຽງເພິ່ນຫັ້ນແຫຼະ ແຕ່ສຸດທ້າຍມາບໍ່ໄດ້ ພີ່ນ້ອງເອີຍເນາະ. ເປັນຈັ່ງໃດ? ຮະ ສະບາຍດີເດີບ່າວມິກ. ສະບາຍດີເດີ. ໂອ້ ຄົນໄວຫຼາຍແລ້ວນະ ເອົາລົງບາດດຽວເລີຍ ພໍດີຄ່ຳແລ້ວມື້ນີ້. ສະບາຍດີບ່າວຊາຍ. ເອີຍ ບົ່ມໄວ້ຕົວນີ້. ໂອ້ຍ ຕູດລົງນັ້ນເລີຍບໍ່? ໃສ? ຫຼຸດເລີຍ ຕູດ ຕູດລົງເລີຍ. ເປັນບໍ່? ລອງເບິ່ງ. ບໍ່ແຕກເນາະ. ບໍ່ແຕກດອກ ແຕ່ລົງໄປຊື່ໆໄດ໋. ໂອເຄ ໂອເຄ ນີ້ ຢ່າໄປຕຳຕອນນັ້ນກໍພໍ ໄດ້ຍິນບໍ່? ອັນນາ ບໍ່ໃຫ້ຕຳຕອນນັ້ນ ນີ້ ດິນຈີ່ຕົວນີ້ນະ ໃຫ້ມັນໄປຊື່ໆ ຈົບ. ໂອ້ຍ ມັນສ່ຽງໄດ໋ແບບນີ້. ຫຍັບມາໜ້ອຍໜຶ່ງຕິ. ໂອ້ ຕົວນີ້ບໍ່ໄດ້ເດ້. ສ່ຳນັ້ນ. ໂອ້ຍເນາະ ຫວາດສຽວພີ່ນ້ອງ. ກໍ່ບໍ່ທັນແລ້ວດອກ ຍັງດົນ. ມື້ນີ້ຈັກແລ້ວຈະບໍ່ກໍ່ ມັນບໍ່ຊື່ແລ້ວ. ເຮົາກໍອຽວນຳຕົວນີ້ນຳແລ້ວ. ອຽວໄປແປນນຳນະ. ເສັດ ເອົາລົງຕິ. ເອົາລົງກ່ອນ ເອົາຂຶ້ນ. ໄປ ເອົາຂຶ້ນເລີຍ. ໂອ້ ເປື້ອນໝົດເວີຍ. ຍັງກຳລັງກໍ່ນະ ທັນແຫ້ງເດ້ຕົວນີ້. ຕົວນີ້ ຄຸໝົດປາງງາງອີກນະ. ມັນເຂົ້າໄປໃນຊິຂຶ້ນໄດ້ ມັນໄດ້ເອົາ. ມັນໄດ້ ໄຕ່ໄດ້ ເຂົ້າໄດ້ ໄຕ່ໂດດລົງໄດ້. ຄ່ອຍໆລົງແລ້ວເວີຍ. ບັດຢູ່ພຸ້ນກໍໄປຖອກເບື້ອງນັ້ນຈັກບໍ່? ເອົາເບື້ອງນັ້ນເອົາ. ໝົດດິນບລັອກເລີຍບໍ່? ນີ້ບໍ່? ໜ້າຈະແມ່ນແລ້ວ ໝົດເລີຍ. ໝົດເລີຍ. ເອົາຮອດຂຶ້ນຈົນພີ້ບໍ່? ພຽງປາກໄປເລີຍບໍ່? ພີ້ເດ້ ຂຶ້ນສ່ຳນີ້ເລີຍ ພຽງນີ້ເລີຍ. ໂອ້ ບໍ່ທັນເຄິ່ງນະກ່ອນ. ວ້າຍ ບໍ່ໄດ້ ລຽນເສົາແຜ່ນເດ້. ໂອ້ຍ ໂຄດເດ້. ບໍ່ແມ່ນນັ້ນ ຫົງແຕກຢູ່ລຸ່ມ ແຕກແລ້ວ. ຢ່າໄດ້ມີຜູ້ໜຶ່ງເດ້ໄປລຽນກ່ອນ ມັນຕ້ອງມີຄົນໜຶ່ງນະ. ເອີ ແບບນັ້ນກໍໄດ້ ແຕ່ວ່າຕ້ອງມີຄົນໜຶ່ງໄປລຽນເນາະ. ຈັກໜ້ອຍ ມີແຕ່ມາຂໍໄປກ່ອນ ເຈົ້າເອົາລົງມາດຽວ ໄປຂົນຫັ້ນກ່ອນ ເຈົ້າລຽນໃຫ້ມັນ ລຽນໃຫ້ບ່າວມິກ ຖອກໆໄວ້ນີ້ ປະມານເຄິ່ງແລ້ວຈຶ່ງເອົາລົງມາດຽວ ໄປລຽນຢູ່ລຸ່ມອີກ. ໂອ້ຍ ພີ່ນ້ອງເອີຍ ຊິກັບບໍ່? ຊິກັບແລ້ວບໍ່? ເອີ ຊິກັບ ກັບ ດີ ຄ່ຳແລ້ວ ບ່າວນົງເມືອ ແຕ່ວ່າກ່ອນຊິແລ້ວຢູ່ບໍ່? ບ່າວມິກຜູ້ດຽວງອແງກງອແງກຈົນຄ່ຳເລີຍ ນອນຢູ່ນີ້. ບ່າວມິກນອນເລີຍແລ້ວຢູ່ນີ້ ງອແງກງອແງກເລີຍຈົນໝົດປູນຕອນແລ້ວເຈົ້າ. ບ່າວຊາຍນີ້ຢ້ານບໍ່ນອນເດ້. ໂອ້ ນັ້ນຕິ ຊາຍ ສົບມືເດ້ ເຈັບເດ້. ອັນນີ້ສົບມືຢູ່. ບໍ່ເຈັບບໍ່? ເຈັບເດ້ ຈັບນີ້ຈົນຫຼອກໃນມືຂ້ອຍ ຈົນຫຼອກ. ຄືວ່າບ່າວຕຽງຊິມາແລ້ວພີ່ນ້ອງ ມາບໍ່ໄດ້ ເສັ້ນທາງຕັດຂາດ ເມືອງນອງ. ເມືອງນອງຕັດຂາດແລ້ວພີ່ນ້ອງເອີຍ ແປງທາງ ທາງເມືອງນອງເຂົາແປງທາງ ມາບໍ່ໄດ້. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ບ່າວນົງກະຊິຈົບພຽງນີ້ກ່ອນ ພໍ່ແມ່ເນາະ. ໂທຫາບ່າວຕຽງເພິ່ນ ເພິ່ນວ່າມາບໍ່ໄດ້ເນາະ ແຕ່ວ່າຖ້າວ່າມາໄດ້ຫຼືບໍ່ກະລໍຕິດຕາມເບິ່ງຕາມຊົມເນາະ ເພາະວ່າເສັ້ນທາງຖືກຕັດແລ້ວ. ຖ້າເພິ່ນມາງວດນີ້ກະຖືວ່າມີຂ່າວດີພີ່ນ້ອງເອີຍເນາະ ທາງທີມງານ. ແຕ່ວ່າເພິ່ນມາບໍ່ໄດ້ກະຍັງລໍເບິ່ງກ່ອນພີ່ເນາະ ບາງທີເພິ່ນມາໄດ້ກະຍັງບໍ່ທັນຮູ້ພີ່ເນາະ ມີແຕ່ລໍເບິ່ງລໍຊົມກ່ອນ ຕິດຕາມເບິ່ງທາງຊ່ອງບ່າວຕຽງເພິ່ນນຳແດ່ພີ່ນ້ອງເນາະ. ທາງເບິ່ງວ່າຊິມາໄດ້ຫຼືບໍ່ລາວໃຕ້ພີ່ເນາະ. ຄລິບນີ້ບ່າວນົງກະຂໍຂອບໃຈ ຂໍຂອບຄຸນເນາະ ທາງຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາຕິດຕາມຮັບຊົມພີ່ເນາະ. ບ່າວນົງກະຊິລົງຄລິບຄ່ຳໆແດ່ພີ່ເນາະ. ມື້ນີ້ກະປະມານ 2 ໂມງປາຍ 3 ໂມງບໍ່ຈັກພີ່ເນາະ. ຂໍຂອບຄຸນ ຂໍຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານເນາະ FC ທຸກທ່ານທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ຂ້າມໂຄສະນາພີ່ເນາະ. ຂໍໃຫ້ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ. ໄປ ບາຍບາຍ.